ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວຕີບ ທີມງານອິນດີຄືເກົ່າເດີ. ມື້ນີ້ເປັນມື້ງານບຸນພີ່ນ້ອງ ບຸນບ້ານເນາະ ຄົນກະແຂກກະຊິຫຼາຍ ເພາະວ່າມັນເປັນມື້ງານໃຫຍ່ເນາະ. ມື້ແລງເພິ່ນຊິສົມໂພດ ດຽວສາວຕີບຊິມີອັນນັ້ນ ໂຮງທານພີ່ນ້ອງ ໂຮງທານເປັນຂອງອັນຄອບຄົວຂອງສາວຕີບນີ້ແຫຼະເນາະ ເອື້ອຍອ້າຍເອື້ອຍນ້ອງປ້າລຸງ ແບບວ່າເຮືອນສາວຕີບນະເປັນເຈົ້າພາບພີ່ນ້ອງ ເພາະວ່າພໍ່ເຖົ້າຜູ້ປັ້ນນະເນາະ ເປັນພໍ່ເຖົ້າຂອງສາວຕີບນີ້ແຫຼະພີ່ນ້ອງ ກໍເລີຍເຮືອນສາວຕີບ ແລ້ວກໍປ້າລຸງຢູ່ທາງຢູ່ປາກເຊນະ ລືມ ເພິ່ນເປັນເຈົ້າພາບເນາະ ກໍເລີຍວ່າມາເຮັດກິນ ຫຼືວ່າໂຮງທານອີ່ຫຍັງຢູ່ເຮືອນສາວຕີບເນາະ ແລ້ວກະຜັກອີ່ຫຍັງເກາະເອີ້ນ ຂັນດອກເບັງເນາະ ດຽວສາວຕີບຊິຖ່າຍໃຫ້ເບິ່ງພີ່ນ້ອງ. ນີ້ພີ່ນ້ອງ ຜູ້ເຖົ້າເພິ່ນມາເຮັດຂັນດອກເບັງເນາະ ຊິເອົາໄປວັດ ດຽວມາເບິ່ງກ່ອນ. ອ້າວ ລົດດົມ ເຮັດໂຮງທານເນາະ ເຮັດອັນນັ້ນ ເສັ້ນໝີ່ ໄປເບິ່ງກ່ອນ ເຂົາເຈົ້າລົດດົມ ໃຜຫາ ບໍ່ຮູ້ ບັກຈໍບໍ່ ຫຼືຜົວອີ່ພໍ່ ລົດດົມ ໂຫ ຜົວອີ່ພໍ່ລົມ ລົດດົມພີ່ນ້ອງ ຄົນແຂກຄົນມາຫຼາຍແນວນີ້ ກິນເບຍເມົາອີກພຸ້ນ ວ່າທີ່ໃສລາວຂັບອີກຢູ່ ນີ້ຢາກຂັບ ນີ້ພີ່ນ້ອງ ແຂກຄົນມາເຮືອນເຮົາກໍຊິປະມານນີ້ເນາະ. ອັນນີ້ເພິ່ນຊິເຮັດໂຮງທານເນາະ ເປັນຂົ້ວໝີ່ ຂົ້ວໝີ່ ຊິຂົ້ວໝີ່ບໍ່ເອື້ອຍ? ຂົ້ວໝີ່ບໍ່? ແມ່ນ ຂົ້ວໝີ່ໄປວັດເນາະ ເພິ່ນເຮັດຂົ້ວເສັ້ນເຝີ ແຕກຈັກກວດມວຍ ເບຍແຕກບໍ່? ລົດຫຼາຍໆ ຄົນກໍເມົາ ລົດດົມ ນີ້ ອັນນີ້ຕອນແລງນະ ເຮົາຊິເຮັດຕົ້ມກໍລະນີເດີພີ່ນ້ອງ ເຮັດໂຮງທານລົງວັດເນາະ ກໍລະນີແບບລ້ຽງອາຫານເພິ່ນຕອນແລງ. ເຈົ້າຊິເປັນຢູທູບເບີຄືກັນບໍ່ເຈົ້າບໍ່? ອັນນີ້ເປັນເຈົ້າພາບປ້າລຸງສາວຕີບ ເພິ່ນມາແຕ່ປາກເຊເນາະ ຊື້ຂອງມາເຮັດໂຮງທານພີ່ນ້ອງ. ອັນນີ້ເປັນ ເຮັດເສັ້ນໝີ່ເປັນກ່ອງ ເອົາໄປແຈກໃຫ້ຄົນກິນຢູ່ວັດເດີພີ່ນ້ອງ. ເອົາໃສ່ກ່ອງເນາະ. ເອົາໃສ່ກ່ອງ ໃສ່ກ່ອງ ແລ້ວກໍໄປແຈກໃຫ້ຄົນຢູ່ວັດເນາະພີ່ນ້ອງ. ຕອນນີ້ເຮົາກຳລັງກຽມເຮັດຢູ່ເຮືອນເຮົາເດີ. ເຮືອນຜູ້ເຖົ້າເພິ່ນກະຫຍິບຂັນໝາກເບັງເນາະ ເອົາລົງໄປວັດ. ຂອງແທ້ເນາະ ມັນກະແຈ້ງແຕ່ວ່ານີ້. ໂອ້ ທາງນີ້ຄວັນຈວດໆ ພີ່ນ້ອງ ເຮັດຂົ້ວໝີ່ ຂົ້ວໝີ່ໄປວັດ. ສາວຕີບຍັງບໍ່ທັນໄດ້ຍ່າງໄປວັດຊ້ຳ ມັນຍັງແດດຢູ່ເນາະ. ຊິຄ່ຳໆ ເຮົາຈັ່ງຊິໄປຢາຍອັນນັ້ນ ໂຮງທານ ເຮົາຈັ່ງຊິຖ່າຍໃຫ້ພີ່ນ້ອງເບິ່ງເດີ. ຕອນນີ້ຍັງສົນໆວຽກຢູ່. ນີ້ ອັນນີ້ໂຮງທານຂອງປ້າບໍ່? ມີເຂົ້າຈີ່ກັບກາເຟນຳເດີພີ່ນ້ອງ. ເຂົ້າຈີ່ ເຂົ້າຈີ່ຫວາຍນົມ. ອັນນີ້ປ້າມາແຕ່ແວະກິນເຂົ້າ. ໄປ ດຽວເຮົາຊິຍ່າງໄປເບິ່ງຢູ່ວັດກ່ອນ. ໄປພອນ ໄປ. ດຽວສາວຕີບຊິພາໄປເບິ່ງງານຢູ່ວັດເນາະ. ເພິ່ນມາຂາຍຊຸດຂາວພີ່ນ້ອງ. ຊຸດຂາວ ຫຼືວ່າຜ້າອີ່ຫຍັງເນາະ ທີ່ວ່າເຮົາເຄີຍໄປຖ່າຍເບິ່ງຢູ່ວັດຄຳຢາດກັບບ່າວສຸກພີ່ນ້ອງ. ຂາຍຜູກແຂນເປັນທຽນເນາະ ເປັນອັນນັ້ນ ຜ້າ ຫຼືວ່າທຽນ ແລ້ວກໍຜ້າ ເພິ່ນ ແນວເພິ່ນຊິບວດມື້ແລງເດ້ພີ່ນ້ອງ. ສາທຸ. ນີ້ ອັນນີ້ເດີ່ນວັດກໍຊິປະມານນີ້ເດີ. ສາວຕີບກຳລັງລົງມາແລ້ວນີ້ ຢູ່ວັດຊື່ໆ ພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ອັນນີ້ເປັນງານຢູ່ບ້ານເຮົາເອງເດີພີ່ນ້ອງ ບ້ານຕັງຫຼາງເຮົາເອງ. ແຕ່ວ່າ ນະ ປັດຈຸບັນນີ້ກະທາງຄະນະເຈົ້າພາບເຈົ້າສັດທາ ສາທຸ ສາທຸ. ແຂກຄົນມັນກຳລັງຊິມາຫຼາຍເລີຍພີ່ນ້ອງ. ອິມັງ ພຸດທະຮູປັງ ອະທິຖາມິ ຍ່າງເລີຍ ຖ່າຍເລີຍນະ ອິມັງ ລົດເນາະ. ພຸດທະຮູປັງ ອະທິຖາມິ ອິມັງຮູປັງ ອະທິຖາມິ ທຸຕິຍຳປິ ອິມັງພຸດທະຮູປັງ ອະທິຖາມິ. ແລ້ວກໍມີເຈົ້າພາບເຈົ້າທານ ແລ້ວກໍມີຄອບຄົວຂອງແມ່ຕິພໍ່ຂັນເດີ ແລະ ເອົາພະມາ. ມາເກນໃຫ້ອາດຕະມາກໍໄດ້ຮັບແລ້ວ ແລ້ວກໍຄອບຄົວຂອງແມ່ ເມືອງບຸນເນາະ ສ່ວນນີ້ເມືອງບຸນ ແມ່ພອນເນາະ ພໍ່ແມ່ລູກແມ່ຫຼານເພິ່ນກໍໄດ້ນຳ ດຽວຊິພາໄປເບິ່ງບ່າວສຸກເພິ່ນເຮັດໂຮງທານເຂົ້າປຸ້ນເດີພີ່ນ້ອງ. ອັນນີ້ຝາຍເພິ່ນຍ່າງໄວ້ສົມໂພດເນາະ. ສ່ວນເບິ່ງນີ້ເຂົາຈະປະເອົາລົດໃສ່ບໍ່? ໂອ້ ສະມາແຫຼະແທ້. ໂຮງທານມື້ນີ້ຫຼາຍໆ ພີ່ນ້ອງ ມີຫຼາຍຢ່າງເນາະ. ຍ່າງມາຫາບ່າວສຸກກ່ອນ ເພາະແດດແຮງບໍ່ໄຫວ. ປາດ ສົດໂຄດແດດ ແດດແທ້ແດດເຖິງ. ໂອ້ ປາດ ໂຮງທານເຂົ້າປຸ້ນບໍ່ນີ້? ສະບາຍດີເດີພີ່ນ້ອງ. ຂ້ອຍອີ່ມແລ້ວ ກິນໝົດມື້ແລ້ວ. ເຂົ້າປຸ້ນຂ້ອຍແຊບໄດ໋. ໂອ້ ໂຮງທານບ່າວສຸກພີ່ນ້ອງ ໃຄເບິ່ງຫາ ຈະບໍ່ຊີມເບິ່ງບໍ່ ໜ້າຕາສວຍເລີຍ. ໜ້າຕາເປັນຕາແຊບມາກ ລູກຊີ້ນລອຍໜ້າເລີຍ. ເຈົ້າວ່າງບໍ່? ເຈົ້າວ່າງມາແຈກໂຮງທານຊ່ອຍຂ້ອຍເດີ. ກຳລັງເຮັດຄືກັນ ຕົ້ມກໍລະນີ. ຕົ້ມກໍລະນີບໍ່? ເອີ ສີແດງໆພຸ້ນແຫຼະໂຕນັ້ນ ແຕ່ວ່າອັນນັ້ນຂົ້ວໝີ່ ກຳລັງເຮັດຂົ້ວໝີ່ນຳ. ມາເດີ ມາເດີ ຜູ້ໃດບໍ່ຢາກກໍມາ ໄປອັນນັ້ນ ໄປ ໄປໃຫ້ພອນກ່ອນຈັ່ງແຈກ. ໄປໃຫ້ພອນກ່ອນໄປ. ໂອ້ ບ່າວສຸກຊິໄປພອນ. ໂອ້ ເຂົ້າປຸ້ນພີ່ນ້ອງ ກັນຊິກິນ ແລງຜູ້ໃດຢາກກະກິນໄດ້ເບິດຄືນ. ສ່ວນອັນໂຮງທານເຂົ້າຈີ່ພຸ້ນເນາະ ຂອງບ້ານນາຄາມບໍ? ຂອງກັນກັນ. ໂອ້ ໂອ້ ຂອງຄູບາ. ປາດ ພີ່ນ້ອງເພິ່ນເຮັດງາມອີ່ຫຼີ ລົງທາຄົວກໍເປັນອັນນັ້ນ ອັນນັ້ນເລີຍ. ປາດ ສັດແດດ ປາດ ພີ່ນ້ອງ ລົງອັນນັ້ນ ທາງລົງຄົວເນາະ ເພິ່ນເອງາມເປັນງາມ ແບບໃສ່ຜ້າແພແບບນີ້ ສີເຫຼືອງຫຸ່ງ ແບບອະລັງການຫັ້ນນະ ແບບວ່າຄືຈັ່ງແບບ ເຖິງຊິບໍ່ແມ່ນງານນະ ຄືຈັ່ງຕື່ນເຕັ້ນຢູ່ໃດ໋ ຄົນຫຼາຍ ແບບມັນ ອັນນີ້ ໄປຍ່າງເບື້ອງນີ້ ພາຍ່າງເບິ່ງບັນຍາກາດຍາມທ່ຽງໆເນາະ. ຕອນນີ້ເຮົາບໍ່ທັນໄດ້ລົງແຈກຂອງໂຮງທານພີ່ນ້ອງ ສາວຕີບພາມາເບິ່ງອັນນັ້ນເນາະ ບັນຍາກາດໃນວັດໜ້ອຍໜຶ່ງ ແລ້ວກໍຊິໄປຖ່າຍຕໍ່ໃຫ້ເບິ່ງຕອນເຮົາແຈກຂອງຫັ້ນເດ້ພີ່ນ້ອງ ແຈກຂອງໂຮງທານເນາະ. ຄົນຂາຍເຄື່ອງກໍຫຼາຍຢູ່ໄດ໋ແຫຼະ ເຂົາກໍມີຂາຍເຄື່ອງແບບນີ້ເຊີເນາະ ແບບວ່າຄົນມາເລາະຫັ້ນນະ. ນີ້ແຫຼະ ປະມານນີ້ພີ່ນ້ອງ ຢູ່ວັດບ້ານເຮົາ ຈັກເດ. ມາເບິ່ງຂົ້ວໝີ່ເຮົາ ຕາແຊບ. ໂຮງທານມື້ນີ້ຫັ້ນຫຼາຍດີແຫຼະພີ່ນ້ອງ ໂຮງທານເຂົາກຳລັງກະປຸ້ນແດ່ ອັນນີ້ແດ່ ມາເບິ່ງເອື້ອຍລາວເຮັດເນາະ. ມາເບິ່ງຢູ່ໃນຕໍ່ອີກ. ບໍ່ທັນໄດ້ໄປແຈກ ຖ້າກິນຢູ່ວັດຈັ່ງກິນ ຖ້າລົງວັດຈັ່ງກິນ ເພິ່ນຍັງເຮັດທັນໄດ້ແລ້ວ. ອີ່ແມ່ເນາະ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ. ງານບຸນບ້ານເຮົາເອງເນາະມື້ນີ້. ຈຸລະປະເສດ ອັນນັ້ນ ຂະໜົມວຽງດົງບາດຄືກັນບໍ່ແມ່? ມື້ນີ້ເຮືອນເຮົາມີຂົ້ວໝີ່ກັບຕົ້ມກໍລະນີສອງຢ່າງບໍ່? ສາມ ທັງເຂົ້າຈີ່ເນາະ ກາເຟ ນ້ຳ ເຂົ້າຈີ່ບໍ່? ເຂົ້າໜ້ອຍບໍ່? ເຂົ້າຈີ່. ບ່າວສຸກເພິ່ນມາມອບເງິນ FC ທີ່ຝາກມາເຮັດບຸນເນາະພີ່ນ້ອງ ຢູ່ວັດບ້ານເຮົາ ສົມໂພດມາແລ້ວ. ອັນນີ້ເປັນຂະໜົມເປັງບ່ອນເພິ່ນຊິເຮັດຕົ້ນເດີພີ່ນ້ອງ ແບບດຽວກັບບ້ານຄຳຢາດທີ່ເຮົາພາບ່າວສຸກໄປເນາະ. ເປັນຄັນໝາກເບັງໃຫຍ່ພີ່ນ້ອງ ຕັ້ງຢູ່ໃນວັດ ໃນໝ່ອງເພິ່ນໂມ້ບຸນເນາະ. ພາບ່າວສຸກມາຖ່າຍຄລິບ ອັນນັ້ນ ມອບເງິນພີ່ນ້ອງ. ບັນຍາກາດໃນວັດພີ່ນ້ອງ ອັນນີ້ເປັນຝາຍເນາະ ເພິ່ນຍັງຝາຍເອົາໄວ້ໃຫ້ແຂກຄົນມາສົມໂພດພີ່ນ້ອງ. ຂໍຕາງໜ້າໃຫ້ກັບພໍ່ແມ່ພີ່ນ້ອງຊາວບ້ານຕ່າງໆ ເວົ້າສະເພາະໂດຍລວມກໍແມ່ນວ່າ ຂໍຕາງໜ້າໃຫ້ກັບພໍ່ແມ່ພີ່ນ້ອງຊາວບ້ານໃຫຍ່ນາຄາມ. ຕອນນີ້ກຳລັງຕັກກ້ອນເລືອດໃສ່ນ້ຳຊຸບເນາະ ຫົວນ້ຳຊຸບເດ້ເນາະ. ເຊີຍຢູ່ ເພິ່ນເອົາຫຼຽນນັ້ນກໍຖືກ ສອງສາມ ເຈົ້າມານຳເພິ່ນບໍ່ໄດ້ເວົ້າ ໃຫຍ່ໜຶ່ງ ເອົາລົງໄປໃຫ້ແຂກກິນຕອນປະມານ 5 ໂມງເນາະ ຕອນນີ້ເຈົ້າຊິໄປບວດເດ້ພີ່ນ້ອງ. ກ້ອນເລືອດເປັນຕາແຊບ ກ້ອນໃຫຍ່ນະ ເປັນຕາແຊບຢູ່ເດ້ພີ່ນ້ອງ. ດຽວເຮັດຄລິບແລ້ວ ສາວຕີບຊິໄປຖ່າຍເບິ່ງຕອນເຮົາລົງໄປຢາຍເດີພີ່ນ້ອງ. ຖ່າຍເບິ່ງຕອນຢູ່ວັດຊະເນາະ ຕອນນັ້ນ. ອັນນີ້ໂຮງທານພີ່ນ້ອງ ນ້ຳກາເຟເນາະ ຊິເອົາໄປໃຫ້ຄູບາໂຕນີ້. ຕັ້ງເປັນແຖວຢູ່ພຸ້ນ. ບ້ານເຮືອນເຮົາມີຫຼາຍຢ່າງເດີພີ່ນ້ອງ ໂຮງທານ ມີສົ້ມຕຳ ໝາກຫຸ່ງນຳ ແລ້ວກະ ດຽວເຮົາຊິໄປຢາຍຢູ່ວັດເນາະ ທຸກຄົນ. ສາວຕີບຊິພາມາເບິ່ງໂຮງທານ ໂຮງທານແບບວ່າລຽນສຸດນີ້ເລີຍເນາະ ມີແຕ່ໂຮງທານ ໂຮງທານຫຼາຍອີ່ຫຼີຢູ່ບ້ານສາວຕີບ ແບບວ່າແຂກຄົນກໍມາຫຼາຍໆເນາະ. ມີຕັ້ງແຕ່ເປັນເຂົ້າກ່ອງ ເຂົ້າຜັດ ອູ້ ເພາະມັນ ເຮົາກໍເຕັ້ນເຊື່ອມຫຼັງຊິຂາຍຂາດຢູ່ບໍ່ ຍັງຫຼາຍຢູ່ ຍັງຫຼາຍຢູ່ເນາະ ແບບວ່າສຸດເລີຍເນາະ. ອັນນີ້ຢູ່ແຄມເຊເດີພີ່ນ້ອງ. ຢ້ານຢ່າງດຽວພີ່ນ້ອງ ຢ້ານຝົນຕົກ. ພາພີ່ນ້ອງເບິ່ງບັນຍາກາດ ຄ້າຍໆຝົນແບບຄືມັນຊິຕົກຊີ້ເນາະ ແບບລົມໆມາຫັ້ນນະພີ່ນ້ອງ. ອັນນີ້ຄືໂຮງທານຂອງປ້າກັບລຸງເຮົາຢູ່ ມາແຕ່ປາກເຊ ມີສົ້ມຕຳໝາກຫຸ່ງນຳ. ໂອ້ ອັນນີ້ສາລາ ໃຜຢາກໄປນັ່ງຢູ່ຫັ້ນເນາະ. ໂອ້ ຄັກຫຼາຍ ແບບວ່າເຂົ້າປຽກປ້າເຮົາມາເນາະ ແບບມັນກໍຈະນີ້ຫັ້ນນະ ໄປນັ່ງກິນຢູ່ນີ້ຫັ້ນນະ ຄັກເລີຍພີ່ນ້ອງ. ພໍ່ເຖົ້າໃຫຍ່ ຫຼືວ່າພິທີສົມໂພດໃຫ້ພໍ່ເຖົ້າໃຫຍ່. ພີ່ນ້ອງ ອັນນີ້ມີນ້ຳຊາກັບນ້ຳກາເຟເນາະ. ມີຊາຂຽວ ມີກາເຟເນາະ. ຢູ່ທາງຂ້າງນີ້ເປັນໂຮງທານເບິດເດີພີ່ນ້ອງ. ມີມາຈາກບ້ານອື່ນບ້ານໄກເນາະ ແບບວ່າເພິ່ນມາເຮັດບຸນ ເຮັດແບບເປັນເຂົ້າຈີ່ ປາຍນົມ ຫຼືວ່າເປັນເຂົ້າຜັດເນາະ ເຂົ້າກ່ອງອີ່ຫຍັງນີ້ແຫຼະພີ່ນ້ອງ ມີເບິດເນາະ. ເບື້ອງນັ້ນເປັນໂຮງທານຂອງບ່າວສຸກ ຄືບໍ່ມີຄົນມາເຝົ້າເວີຍ. ໄປໃສເບິດ ເບິດແລ້ວບໍ່? ອັນນີ້ພີ່ນ້ອງ ປະຊາສຳພັນໃຫ້ພີ່ນ້ອງ ເປັນລົມໆມາກໍອຸກໃຈໄດ້ ຢ້ານຝົນຕົກ. ທຸກຄົນເດີ. ໄປທຸກຄົນ ຕອນນີ້ເຮົາຊິເອົານ້ຳໄປແຈກໄປຢາຍເນາະ ໂຮງທານນ້ຳ. ນ້ອງພອນຊິໄປ ໄປຍັງ? ເຮົາຊິພາກັນໄປ ເບິ່ງຊິຖ່າຍຮູບໃຫ້. ໄປພີ່ນ້ອງ ເຮົາຊິພາຍ່າງໄປເບິ່ງອັນນັ້ນ ຍ່າງໄປເບິ່ງອັນນັ້ນ ໂຮງທານເພິ່ນເນາະ ວ່າມີອີ່ຫຍັງແດ່ ຂອງບ້ານໃດແດ່ເນາະ. ປາດ ອັນນີ້ໂຮງທານບ້ານນາຄາມເນາະ ເຂົ້າກ່ອງ ກ່ອງອີ່ຫຍັງນີ້? ເຂົ້າຜັດ ໃຫ້ເບິ່ງແດ່. ປາດ ພີ່ນ້ອງ ເຂົ້າຜັດເອື້ອຍນ້ອຍເນາະ ຂອງບ້ານນາຄາມມາເອງນະ ມີ ຢ່າເອົາມັນຕິນ ໄປ ດຽວເຮົາຍ່າງເບິ່ງ. ໂອ້ ອັນນີ້ເຂົ້າອັນນີ້ເນາະ ເຂົ້າອີ່ຫຍັງກໍ ເຂົ້າປີ້ງຊີ້ນ. ໄປ ດຽວເຮົາຍ່າງມາເບິ່ງ ເພື່ອວ່າປະກອບສ່ວນ ອັນນີ້ເຂົ້າກ່ອງຄືກັນເດີພີ່ນ້ອງ. ມີກາເຟ ໂອ້ ກາເຟຫຼາຍຖັງ ກາເຟຫຼາຍຖັງ. ອັນນັ້ນ ອັນນີ້ນ້ຳກໍໄດ້ ເຂົ້າປຸ້ນບ່າວສຸກໄປຢູ່ໃສເດ້ ເຈົ້າຂອງເພິ່ນ ເຈົ້າຂອງເພິ່ນໜ້າຈະຄາຮັບແຂກຢູ່ເຮືອນເດີພີ່ນ້ອງ. ອັນນີ້ ປາດ ມີແຕ່ຜູ້ສາວຂາຍເຂົ້າຈີ່ ຂາຍເຂົ້າຈີ່ ປາຍນົມພີ່ນ້ອງ. ຫຼາຍເນາະ ໂຮງທານຢູ່ໃນບ້ານເພິ່ນມາອັນນັ້ນ. ດຽວເຮົາພາມາເບິ່ງເບື້ອງນີ້. ປາດ ອັນນີ້ເຂົ້າອີ່ກຳບໍ່? ໂອ້ ເຂົ້າອີ່ກຳກໍມີພີ່ນ້ອງ. ເອົາແມ່ລະ ກິນບໍ່? ເຮົາມາຫຼໍ່ພາພີ່ນ້ອງມາເບິ່ງອັນນັ້ນ ໂຮງທານເນາະ. ອັນດຽວກໍໄດ້. ປາດ ເປັນຕາແຊບເນາະພີ່ນ້ອງ. ເບິດແລ້ວພີ່ນ້ອງ ຍັງປ້າເຮົາເອງເນາະ ບໍ່ທັນໄດ້ລົງມາ. ເພິ່ນຍັງຕົ້ມອັນນັ້ນຢູ່. ໄປ ດຽວເຮົາຊິຍ່າງຂຶ້ນເມືອເຮືອນກ່ອນເດີ ໄປຕົ້ມກໍລະນີເນາະ. ເບິ່ງຫຍັງ? ແລ້ວກໍ ອັນນີ້ແມ່ເຈົ້າ ພໍ່ເຈົ້າ ໄປ ດຽວເຮົາຍ່າງໄປພຸ້ນກ່ອນເດີພີ່ນ້ອງ. ພີ່ນ້ອງ ສາວຕີຊິພາມາເບິ່ງປາປູເຕົ່າເດີ ມີບ່ອນດຽວນີ້ແມ່ນບໍ່? ປາດ ມີບ່ອນດຽວນີ້ ມາດິນອັນນັ້ນ ອີ່ຫຍັງ ເປັນຫຍັງ? ເຂົາຈອງຜ້າແລະຈອງຖາດມັນຕົກ. ໂອ້ ເດັກນ້ອຍຈອງຖາດ ອັນນັ້ນຫົວຖາດຕົກ. ໂອ້ ດີແຕ່ບໍ່ຖືກຄົນ. ປາດ ເດັກນ້ອຍຫຼິ້ນປາປູເຕົ່າ. ເອົາໃຈຍາກໃນແຕ່ລະ ເຮົາຊິຖ່າຍເອົານີ້ ບາງເທື່ອກໍຍັງບອກບໍ່ໄດ້. ປາປູເຕົ່າພີ່ນ້ອງ ບ້ານເຮົາມີບຸນສົມໂພດຢູ່ ແຕ່ວ່າມີຮ້ານຂາຍເຄື່ອງຫຼາຍເນາະ. ຮ້ານຂາຍເຄື່ອງຂອງຫຼິ້ນນີ້ນະພີ່ນ້ອງ ມີເບິດ. ບໍ່ ວາສະໜາຂ້ອຍຄືຊິຫາໄດ້ແຕ່ສ່ຳນີ້ແຫຼະ ລົດຈົກ. ໄປ ເມືອກ່ອນພີ່ນ້ອງ ໄປເຮັດແນວກິນອີກເນາະ ຢູ່ໃນເຮືອນພຸ້ນແຫຼະ. ເອົາ ພັນລ້າງຜັກຢູ່ ວ່າຊິມາກິນເຂົ້າປຸ້ນບ່າວສຸກ ຂ້າມເມືອເນາະ. ເອົາຈັກເຈົ້າຈ້າ ຍັງປະມານ 10 ໂລ. ຂາຍດີອັນນີ້ບ່າວສຸກ. ເອົາບໍ່ຫາມ ເອົາກາວໜຶ່ງເດີ ວ່າກິນເຂົ້າປຸ້ນເບິດມື້. ໃຫ້ເດັກນ້ອຍກ່ອນຈ້າ. ຂໍນອບນ້ອມຄຸນພະສີລັດຕະນະໄຕ ກາບຄຳໄຫວ້ນະມັດສະການພໍ່ແມ່ຄູບາອາຈານ ພະເຖລະຄະນະສົງທຸກຮູບທຸກອົງ ຖືໂອກາດຈະເລີນພອນພໍ່ແມ່ເຖົ້າແກ່ຜູ້ການຈັດຕັ້ງທຸກພາກສ່ວນ ຕະຫຼອດຮອດເຖິງເຈົ້າພາບເຈົ້າສັດທາເດີເນາະ ເພື່ອຈະໄດ້ກຽມຄວາມພ້ອມ ອີກບໍ່ດົນບໍ່ດົນຕໍ່ຈາກນີ້ ເຮົາຈະໄດ້ເຂົ້າສູ່ພິທີທາງສາສະໜາ ໄດ້ເຫັນວ່າອອກຕົນຍາດໂຍມບາງທ່ານ ມາ ມາ ເອົາໃຫ້ສາວຕີບເນາະ ແຕ່ຍັງບໍ່ທັນໄດ້ມີບ່ອນພັກບ່ອນເຊົາເປັນຕຸກເປັນຕອນ ຂໍສາບເຊິ່ງ ເອົາຫົວຢູ່ນີ້ເບິດ ຂີ້ມືນີ້ຫົວເບິດ ກິນບໍ່ເບິດມັນບາດ. ໂອ້ຍ ເອົາ ບ່ອນນັ່ງສະມາທິ ບ່ອນນັ່ງສະມາທິຕາມຄວາມເໝາະສົມ ເພາະວ່າເວລາເຮົາເຂົ້າພິທີແລ້ວ ກໍຊິຂໍຄວາມສະຫງົບ ຂໍຄວາມສະຫງັດ ເນື່ອງຈາກເວລານາທີຕໍ່ຈາກນີ້ໄປ ຍັງບໍ່ດົນໃດເນາະ 7 ໂມງ ເຮົາຈະໄດ້ກ້າວເຂົ້າສູ່ພິທີກຳທາງສາສະໜາ ຮຽກວ່າສາສະນະພິທີ ຄືພິທີກຳທາງສາສະໜາ ເປັນຕົ້ນວ່າ ສອງເທື່ອແລ້ວບໍ່ມາດອກ. ໂອ້ ສູດລົງມາ ກໍລົງມາວ່າຄືມາແຕ່ ຕອນຂ້ອຍມາ ຄົນ ອັນນີ້ເປັນຕົ້ນ ກໍໄດ້ວ່າ ແລະກໍຂໍເຊື້ອເຊີນ ແຕ່ວ່າກໍລະນີຕົວປາລາວເຮັດຫັ້ນ ມີທັງສອງຮ້ານ ຖ້າເຮັດຕອນເຂົາພັກລົງມາ ອອກໄປນອກໄດ້ ໄປພັກຫາ ຖ້າເຮັດຕອນເດິກ ຢ້ານເຂົາປິດ ໄປອອກໄປຕອນເດິກ. ພີ່ນ້ອງ ດຽວເຮົາຊິຊີມເຂົ້າປຸ້ນບ່າວສຸກເນາະ ເຂົາເຮັດຢູ່ຫັ້ນ ຈຶ່ງໄດ້ມີມາພຸດທາພິເສກສົມໂພດພະພຸດທະຮູບ ການພຸດທາພິເສກສົມໂພດພະພຸດທະຮູບໃນຄ່ຳຄືນຂອງມື້ນີ້ ຂາດບໍ່ໄດ້ກໍແມ່ນແຮງສັດທາຂອງຍາດຂອງໂຍມເນາະ ຂອງພີ່ຂອງນ້ອງຕ່າງໆ ທີ່ເຮົາໄດ້ເຂົ້າຮ່ວມຄວາມສະໝັກສະໝານສາມັກຄີກັນເປັນກຸ່ມເປັນກ້ອນ ໂດຍພໍພຽງຮຽງໜ້າ. ຕົກຮອດຕອນແລງພີ່ນ້ອງ ຕອນນີ້ ແມ່ຂາວເພິ່ນກໍມາບວດຊີແລ້ວເດີ ເພິ່ນກໍຊິແບບວ່າປູສາດເນາະພີ່ນ້ອງ ແລ້ວກໍຈອງຜ້າແບບສາຍສິນຫັ້ນນະພີ່ນ້ອງ. ຜູ້ໃດທີ່ວ່າເພິ່ນມາ ເພິ່ນກໍມາກິນເຂົ້າໂຮງທານແລ້ວ ເພິ່ນກໍໄປບວດເນາະ ປະມານ 7 ໂມງເພິ່ນກໍຊິເຂົ້າບວດພີ່ນ້ອງ. ໄປ ພານ້ອງພອນໄປກິນນ້ຳ ພີ່ ພີ່ ຢູ່ພີ້ກໍມີ ລອງລົດຊາດບໍ່ນີ້ເດ້. ຂອງເຮົາເອງ ດຽວເຮົາມາກິນຢູ່ນີ້ກ່ອນ. ຊິພານ້ອງພອນມາກິນນ້ຳຢູ່ໂຮງທານພີ່ນ້ອງ. ນີ້ ມາເອົານ້ຳ ມາເອົານ້ຳກັບຜູ້ສາວນະຄະ. ມາເອົານ້ຳແນ່ ນ້ຳ ຊື້ນ້ຳຊ່ອຍແນ່ນີ້. ອັນນີ້ຄືນ້ຳເຕົ້າຫູ້ແມ່ນບໍ່? ອັນນີ້ນ້ຳເຕົ້າຫູ້ ອັນນີ້ນ້ຳອ້ອຍ ອັນນີ້ຊານົມ. ເອົາເຕົ້າຫູ້ ຂຽວເບິດແລ້ວ. ເຕົ້າຫູ້ຈອກໜຶ່ງ. ເຕົ້າຫູ້ຈອກໜຶ່ງ. ເອົານ້ຳຫຍັງ? ສອງ. ປ້າດ ຜູ້ສາວຂາຍນ້ຳງາມແຮງພີ່ນ້ອງ. ເວົ້າກໍມ່ວນນີ້. ຈັບເອົາລະ ຈອກໜຶ່ງເດີ. ເຮົາພາມາເບິ່ງເນາະ ບັນຍາກາດຍາມແລງຢູ່ໂຮງທານ. ຂອບຄຸນຈ້າ. ໄປ ນ້ອງພອນ ເຮົາໄປເບິ່ງເບື້ອງນັ້ນອີກ. ຕອນນີ້ພາມາເບິ່ງໂຮງທານພີ່ນ້ອງ ໂຮງທານຂອງປ້າເຮົາເອງເນາະ. ສາວຂາຍໂຮງທານ. ໂອ້ ຕຳບັກຫຸ່ງ ໂອ້ຍ ຕຳບັກຫຸ່ງ ຊ່າງເຂົາມາເອົາໄຂ່ເຄື່ອງ. ເປັນໂຮງທານຂອງເຈົ້າພາບເດີພີ່ນ້ອງ ເຈົ້າພາບກໍຄືປ້າລຸງສາວຕີບເນາະ ມາແຕ່ປາກເຊ ເພິ່ນເຮັດໂຮງທານຕຳໝາກຫຸ່ງກັບເຂົ້າຈີ່ບໍ ຫຼືວ່ານ້ຳເນາະ. ຕອນນີ້ເພິ່ນກະ ແຂກເພິ່ນກະເລີ່ມຊິເຂົ້າຫວດເບິດແລ້ວເນາະ. ບັນຍາກາດພີ່ນ້ອງ ກຸ້ມໃຈເວັນດີ ແຕ່ຝົນບໍ່ຕົກ ອາກາດເຢັນໆເນາະ. ເພິ່ນມາຂາຍຫຍັງຫະ? ນ້ຳຊື່ໆຕິເນາະ. ຂາຍດີອີ່ຫຼີເນາະ ເບິດຈົນເບິດສູ່ອັນເນາະ. ເຂົ້າຈີ່ກໍເບິດບໍ ເອมี่? ປ້າ ຂາຍດີເນາະ ເບິດສູ່ຢ່າງ. ພີ່ນ້ອງ ແມ່ຄ້າເພິ່ນກໍຊິມາແວະຊື້ອັນນັ້ນເນາະ ເປັນທຽນບໍ ຫຼືວ່າຜ້າຂາວ ຝ້າຍຜູກແຂນເນາະ ເອົາໄປນັ່ງສົມໂພດນະພີ່ນ້ອງ. ເດ້ ປ້າລຸງເຮົາກໍບວດຄືກັນເດີ ເພິ່ນຊິລົງໄປບວດເນາະ ເຂົາບໍ່ໄດ້ເອົາລົດຈັກເຂົ້າມາບວດຢູ່ນີ້ເຮີ້ຍ. ນີ້ພີ່ນ້ອງ ບັນຍາກາດຢູ່ວັດເນາະ ເພິ່ນລົງໄປບວດຕອນຫົວຄ່ຳ ປະມານ 7 ໂມງ ມັນກໍເຂົ້າພິທີແລ້ວເນາະ ສູດເບິດຄືນບາດນີ້. ໄປ ເຮົາເຂົ້າມາເຮືອນກ່ອນ.